ສະບາຍດີທຸກຄົນ, ມື້ນີ້ເຮົາຈະມາສຶກສາກ່ຽວກັບເບ້ຍທົບຕົ້ນເນາະ ຫຼືວ່າມູນຄ່າສະສົມ. ເຮົາຈະສຶກສາມູນຄ່າສະສົມໄປນຳ ແລ້ວກະດອກເບ້ຍທົບຕົ້ນໄປນຳ. ສົມມຸດເຮົາມີການຝາກເງິນເຂົ້າໄປ 2000 ເອົາຕົວເລກງ່າຍໆກ່ອນເນາະ. ເມື່ອມີການຝາກເງິນເຂົ້າໄປ 2000 ແລ້ວ ນີ້ກໍຄືເປັນ present value ນະ 2000 ເຮົາຈະຂຽນ 2000 ໄວ້ນີ້ ແລະ ດ້ວຍອັດຕາດອກເບ້ຍທີ່ທະນາຄານຈະຈ່າຍໃຫ້ເຮົາ ກໍຄື 1.75 ໃນທຸກໆງວດເນາະ 1.75 ໃນທຸກໆງວດ. ທີນີ້ ຝາກປີທີໜຶ່ງ ມັນມີເປັນ 12 ງວດຊະເນາະ ອາດຈະເປັນງວດລະ 1 ເດືອນ ງວດລະ 1 ເດືອນ ຫຼືວ່າງວດລະ 3 ເດືອນ ຫຍັງກໍແລ້ວແຕ່ເນາະ. ສົມມຸດເຮົາເຮັດເປັນ 12 ງວດ ມີການຝາກເງິນເຂົ້າໄປ ຝາກເທື່ອດຽວເນາະ ແລະ ແນ່ນອນຢູ່ແລ້ວວ່າທ້າຍປີ ທະນາຄານຈະຕ້ອງຄິດດອກເບ້ຍໃຫ້ເທົ່າກັບ 1.75% ຂອງດອກເບ້ຍເນາະ. ເຮົາກໍເອົາ 1.75% ຂອງ 2000 ຈະອອກເປັນເທົ່າໃດ ກໍໄປຄູນໃຫ້ເລີຍ. ເຮົາຈະລັອກຕົວນີ້ໄວ້ເນາະ ຕົວ B4 ນີ້ໄວ້ ໂດຍການກົດ F4 ແລະ ນີ້ ໄດ້ມາ 35. ແນ່ນອນວ່າທະນາຄານຈະເອົາສອງຍອດນີ້ມາລວມໃສ່ກັນໄວ້ໃຫ້ເຮົາ. ເຮົາກໍບໍ່ໄດ້ຖອນອອກມາເນາະ ເຂົາຈະລວມໄວ້ໃຫ້ ແລະ ແນ່ນອນໃນງວດ ຕົ້ນງວດຕໍ່ມາກໍຈະເອົາຍອດມາຕັ້ງໃໝ່ເປັນ 2035. ທະນາຄານກໍຕ້ອງຄິດດອກເບ້ຍໃຫ້ອີກເນາະ ໂດຍການເອົາໄປຄູນອີກ. ເຮົາກໍສາມາດເຮັດແບບດຽວກັນ ໄປຮອດ 12 ເລີຍ ແລະ ນີ້ກໍຈະລາກລົງໄປອີກຮອດ 12 ຄືກັນ ແລະ ເມື່ອມັນກໍເປັນແບບນີ້ຕະຫຼອດໄປເນາະ. ຄືເຮົາຈະເຫັນວ່າໃນທ້າຍທີ່ສຸດ ສຸດທ້າຍເນາະ ກໍຈະໄດ້ເງິນ 2462.88 ມັນລວມທັງຕົ້ນນຳ. ນີ້ຄືຄວາມໝາຍຂອງວ່າເບ້ຍທົບຕົ້ນນັ້ນເອງ ໝາຍຄວາມວ່າທະນາຄານຈະຈ່າຍໃຫ້ເຮົາບາດດຽວເລີຍເທົ່ານີ້ ມັນລວມທັງຕົ້ນນຳແລ້ວ. ຖ້າຢາກໄດ້ດອກເບ້ຍເດ ໄດ້ດອກເບ້ຍກະເທົ່ານີ້ເນາະ ກໍຄື interest ນີ້ກໍເທົ່າກັບເອົາເງິນເພີ່ມສະສົມເນາະ ໄປລົບໃຫ້ເງິນຕົ້ນຄື 2000 ນີ້ ກໍຈະໄດ້ເປັນ 462.88 ຫຼືຖ້າເອົາຈຳນວນລວມ all ເທົ່າກັບເນາະ ນີ້ລວມມາເລີຍດອກເບ້ຍແຕ່ລະງວດ ກໍຈະເປັນ 462.88 ຄືກັນ. ນີ້ຄືເປັນ ພາສາອັງກິດເອີ້ນວ່າເປັນ future value future value ກັບ S ເນາະ. ເຮົາຈະເທົ່າກັບຕົວນີ້ເລີຍ ເອົາມາໃສ່ ນີ້ເປັນ 2462.88 ແລະ ແນ່ນອນວ່າໃນບົດຮຽນຂອງເຮົາມີສູດຄິດໄລ່ເນາະ ເຮົາຈະເອົາສູດຂຶ້ນມາໂຊເລີຍ. ຕົວນີ້ເປັນການຫາເງິນເພີ່ມສະສົມນັ້ນເອງ ຈະມາໄວ້ນີ້ເລີຍໃຫ້ເບິ່ງ. ທີນີ້ເຮົາຈະລຶບສອງຕົວ S ອອກນະ ນີ້ກໍຄືເປັນຄ່າຂອງເງິນເພີ່ມ ແບບນີ້ເລີຍ ຕາມນີ້ເລີຍເນາະ. ສົມມຸດວ່າເຮົາລຶບອອກ 2000 ປາຍນີ້ ເຮົາຈື່ໄດ້ເນາະ ຕົວເລກມັນກໍຢູ່ນີ້ຢູ່ແລ້ວເນາະ. ແລະ ໃນການຄິດໄລ່ແບບນີ້ ຝາກເງິນເຂົ້າໄປແລ້ວໄດ້ດອກເບ້ຍທົບຕົ້ນ ທົບຕົ້ນ ທົບຕົ້ນຕະຫຼອດ ມັນມີວິທີລັດເນາະ ໂດຍການໃຊ້ສູດນີ້ນີ້ເອງ. ສູດທີ່ເຮົາຮຽນຢູ່ໃນບົດຮຽນ ເທົ່າກັບ ເຮົາຈະເຮັດຕາມສູດເລີຍ. ເງິນຕົ້ນກໍຄື present value ກໍຄື 2000 ນັ້ນເອງ ໄປຄູນໃຫ້ ເປີດປິດວົງເລັບ ຄລິກຢູ່ເທິງໄປກໍໄດ້ ໂຕໃຫຍ່ດີ ໜຶ່ງບວກໃຫ້ I ກໍຄືດອກເບ້ຍນັ້ນເອງເນາະ ດອກເບ້ຍ 1.75% ແລະ ແນ່ນອນວ່າຕ້ອງອອກນອກວົງເລັບ ແລ້ວກໍມາຂຶ້ນກຳລັງໃຫ້ N ກໍໝາຍເຖິງຕົວເລກເນາະ ກໍຄື 12 ນັ້ນເອງ. ເມື່ອກີ້ເຮົາບໍ່ໄດ້ຂຽນໃສ່ເນາະ ເຮົາຈະຂຽນໃສ່ນຳຫຼັງເນາະ ແລ້ວກໍ enter ແລ້ວຕອນນີ້ມາຂຽນໃສ່ 12 ໃສ່ ນີ້ອອກຄືກັນເລີຍ ເປ້ເລີຍ. ເມື່ອກີ້ນີ້ເຮົາມີສູດອອກມາເນາະ 2462.88 ນັ້ນກໍຄືວິທີລັດນັ້ນເອງ. ແລະ ຖາມວ່າ Microsoft Office ມີວິທີລັດບໍ່? ມີເນາະ ກໍໃສ່ future value ຢູ່ນີ້ເນາະ ທີ່ເຮົາຂຽນໄວ້ວ່າເປັນ FV ນັ້ນເອງ. FV ເປີດວົງເລັບ ຈະຂຽນຕົວນ້ອຍຕົວໃຫຍ່ກໍໄດ້ເນາະ. Rate ກໍຄືອັດຕາດອກເບ້ຍ ຈຸດຕໍ່ໄປ number period ກໍຄືນີ້ນະ 12 ງວດ. Payment amount ໂຕນີ້ໜ້າຈະເປັນ ໂຕນີ້ຈະເປັນເງິນຝາກປະຈຳເນາະ ແຕ່ເຮົາບໍ່ໄດ້ມີການຝາກໃດໆທັງນັ້ນ ເພາະສະນັ້ນແລ້ວເຮົາຈະໃສ່ສູນ ຫຼືເຮົາຈະຄລິກໃສ່ບ່ອນນີ້ກໍໄດ້ ມັນຈະບໍ່ມີຕົວເລກຫຍັງຢູ່ຫັ້ນ. ຈຸດຕໍ່ໄປ present value ແນ່ນອນຢູ່ແລ້ວວ່າມູນຄ່າປັດຈຸບັນຂອງເຮົາ ຫຼືວ່າເງິນທີ່ເຮົາເລີ່ມຝາກນັ້ນກໍເປັນ 2000 ນັ້ນເອງ. ຈຸດຕໍ່ໄປ type ນີ້ ຖ້າເຮົາໃສ່ເລກສູນ ພິມເລກສູນໃສ່ໄປ ຈະເປັນ end of the period ກໍຄືມີການຈ່າຍດອກຕອນທ້າຍງວດເນາະ. ຖ້າເຮົາໃສ່ເລກໜຶ່ງກໍແມ່ນມີການຈ່າຍຕັ້ງແຕ່ຕອນຕົ້ນງວດເລີຍ ແຕ່ເຮົາໃສ່ສູນເນາະ. ປິດວົງເລັບ enter ໄປ ອອກຄືກັນເນາະ 2462 ນີ້ຄື 2462.88 ແຕ່ຊື່ມັນກໍບອກຢູ່ແລ້ວເປັນ future value ເພາະສະນັ້ນມັນຈະອອກມາເປັນຄ່າລົບ ຫຼືວ່າເປັນວົງເລັບນັ້ນເອງ. ເຮົາສາມາດໃສ່ ເອົາຄ່າລົບໃສ່ຂ້າງໜ້າມັນ ມັນກໍຈະອອກມາເປັນແບບນີ້ ແລະ ຖ້າບໍ່ຢາກໃຫ້ມີສະກຸນເງິນໂດລາກໍນີ້ເນາະ ແບບນີ້ເລີຍ. ແລະ ຖ້າເກີດວ່າເຮົາ ຕໍ່ໄປເນາະ ໄປເບິ່ງສູດຕໍ່ເນາະ. ນີ້ກໍຈະມີການຄິດໄລ່ດອກເບ້ຍດ້ວຍການແບບນີ້ເລີຍ. ຄິດໄລ່ດອກເບ້ຍກໍແມ່ນເອົາເງິນເພີ່ມສະສົມນີ້ມາລົບໃຫ້ເງິນທີ່ເຮົາລົງທຶນໄປເນາະ ມັນກໍເພີ່ມນີ້ນະ ແບບນີ້ເລີຍ. ແຕ່ຢູ່ໃນສູດຂອງ Excel ກໍຈະມີການຄິດໄລ່ດອກເບ້ຍຄືກັນເນາະ. ນີ້ ອໍ ບໍ່ມີເນາະ ເຮົາເຮັດເອງກໍໄດ້ ນີ້ບໍ່ຍາກ ເທົ່າກັບ ລົບໄປເລີຍ. ຕອນນີ້ເຮົາຈະເຫັນວ່າເຮົາໄດ້ຄ່າມາແລ້ວ ແລະ ຢູ່ໃນສູດຂອງ Excel ມີເນາະ NPR number period ນີ້ NPR number period ເປີດວົງເລັບ NPER PER ເນາະ number period rate ຈຸດໄປເລີຍ ຄລິກໃສ່ payment amount ບໍ່ມີການຝາກເງິນປະຈຳເນາະ ແລ້ວມັນກໍຈະເປັນສູນ ເຮົາໃສ່ມັນກໍເປັນຄ່າສູນຄືເກົ່າ ເພາະວ່າມັນບໍ່ມີຫຍັງຢູ່ນີ້. Present value 2000 ນັ້ນເອງ ເງິນມູນຄ່າປັດຈຸບັນ. Future value ກໍຄືຄ່າທີ່ເຮົາຫາມາໄດ້ຕົວນີ້ເນາະ ແລະ end of period ແນ່ນອນຢູ່ແລ້ວ ຕ້ອງໃສ່ສູນ ປິດວົງເລັບ. ເອົາເບິ່ງ ຕົວນີ້ເຮົາໃສ່ສູນໄປເລີຍເນາະ ລອງໃສ່ສູນເບິ່ງ. ຕົວສີແດງໆເປັນ present value type number ມັນຈະຕ້ອງມີຂໍ້ຜິດພາດເນາະ B rate ຕົວນີ້ຖືກແລ້ວ. Payment amount payment amount ເປັນສູນຢູ່ນີ້. ແລະ ເອົາ payment amount ແມ່ນລະ present value B6 ຖືກຕ້ອງ ແລະ future value B7 ແລະ number period type ເປັນສູນ. ມັນຈະຕ້ອງມີຂໍ້ຜິດພາດໜ້ອຍໜຶ່ງຢູ່ຫັ້ນ. ອໍ ແມ່ນແລ້ວເນາະ ຄື future value ນີ້ ຄວາມຈິງແລ້ວມັນຈະຕ້ອງເອົາຄ່າຂອງທີ່ມັນເປັນລົບເນາະ ເພາະວ່າ future value ມັນເປັນລົບທີ່ເຮົາເຫັນກັນ. ເພາະສະນັ້ນແລ້ວ ຖ້າສົມມຸດເຮົາໃສ່ເລກລົບໃຫ້ມັນ ຈະອອກເນາະ future value ມັນຈະເປັນຄ່າລົບຢູ່ແລ້ວ ເພາະສະນັ້ນຈະເອົາລົບໃສ່ໃຫ້ມັນ. ບັດນີ້ຕອນນີ້ເຮົາສາມາດຫາ PV ໄດ້ເນາະ ມີສູດຢູ່ໃນ Excel ຢູ່ແລ້ວ ບໍ່ຍາກເລີຍ. PV ຄື present value ທົດລອງ rate ນີ້ເລີຍ number period ກະເອົານີ້ກໍໄດ້ ນີ້ເລີຍ ແລະ payment amount ມີການຈ່າຍປະຈຳເນາະ. ຈຸດຕໍ່ໄປ future value ນີ້ ເມື່ອກີ້ນີ້ເຮົາຍັງໃສ່ລົບໃຫ້ເນາະ ລອງໃສ່ລົບໃຫ້ ແລະ ຈຸດຕໍ່ໄປໃສ່ເປັນສູນເນາະ end of period ປິດວົງເລັບ enter ໄປ ນີ້ອອກມາຄືກັນເລີຍເນາະ. Rate ກໍມີນະ ແຕ່ພິມໃຫ້ເບິ່ງກໍໄດ້ rate ເປີດວົງເລັບ number period ນີ້ເລີຍ payment amount ນີ້ present value ກໍ 2000 ນີ້. ອໍ present value ຕ້ອງວ່າບໍ່ມີລົບນະ future value ຈະຕ້ອງ ໂຕນີ້. ແຕ່ future value ຄືວ່າເມື່ອກີ້ນີ້ ມັນຈະຕ້ອງເອົາລົບໃສ່ ເພາະວ່າມັນເປັນເງິນອະນາຄົດນັ້ນເອງ. ນີ້ເງິນອະນາຄົດຢູ່ບ່ອນສີຂຽວໆນະ. Type end of period ກໍຄືມີການຈ່າຍຕອນສິ້ນງວດ ອອກມາຄືກັນເລີຍເນາະ. PMT ກໍມີເນາະ PM ເທົ່າກັບກ່ອນ PMT ກໍຄື payment amount ມີການຈ່າຍເງິນປະຈຳນັ້ນເອງ. ສົມມຸດວ່າເຮົາຄລິກໃສ່ rate number period 12 present value 2000 2000 ເນາະ future value ກະນີ້ເລີຍ future value ແນ່ນອນເຮົາຕ້ອງເຄົາລົບໃສ່ ຄລິກຢູ່ເທິງພີ້ ເຫັນດີກວ່າ ແລະ type ແມ່ນໃສ່ເປັນສູນເນາະ end of period ນີ້ເລີຍ. ໂຕນີ້ບໍ່ມີເນາະ ບໍ່ມີຄ່າໂຕນີ້ ເພາະວ່າບໍ່ມີການຝາກປະຈຳ. ແລະ ຢູ່ໃນສູດຂອງເຮົາ ໄປເບິ່ງກັນວ່າມີສູດຫຍັງຕໍ່ເນາະ. ມີຫາ I ອີກເນາະ ຫາ I I ນີ້ກໍຄືເປັນດອກເບ້ຍນັ້ນເອງ ດອກເບ້ຍຢູ່ 12 ງວດເນາະ. ສົມມຸດເຮົາຢາກໄດ້ດອກເບ້ຍງວດທີ 12 ມັນຈະອອກມາເທົ່າໃດ ຫຼືວ່າດອກເບ້ຍງວດທີ 7 ຈັ່ງຊີ້ ເຮົາຈະໃສ່ເງິນຕົ້ນຄູນໃຫ້ເປີເຊັນ ແລ້ວກະໜຶ່ງບວກໃຫ້ດອກເບ້ຍ ໜຶ່ງບວກໃຫ້ອັດຕາດອກເບ້ຍ ຂຶ້ນກຳລັງ n ລົບ 1 ອາດຈະມາລອງໃສ່ເບິ່ງເນາະ. ເຮົາ copy ມາພີ້ເລີຍກໍໄດ້ເນາະ Control C ແລ້ວ copy ມາ Control V ຈະມາວາງໃສ່ນີ້ ເພື່ອໃຫ້ໄດ້ເຫັນເນາະ. ໂຕນີ້ເຮົາເຫັນວ່າດອກເບ້ຍໃນງວດທີ 12 ເຮົາຈະລອງຄິດໄລ່ດອກເບ້ຍໃນງວດທີ 12 ເບິ່ງເນາະ. ຄິດໃສ່ແຈນີ້ກໍໄດ້ ເທົ່າກັບ P ກໍຄືເງິນຕົ້ນນັ້ນເອງ present value ໄປຄູນໃຫ້ I I ຄືນີ້ເອງ ເປີເຊັນນັ້ນເອງເນາະ ແລະ ຈຶ່ງໄປຄູນໃຫ້ ເປີດປິດວົງເລັບ ຢູ່ເທິງພີ້ເລີຍກໍໄດ້ ເຫັນດີກວ່າ ໜຶ່ງບວກໃຫ້ I ກໍຄືເປີເຊັນນັ້ນເອງເນາະ ແລ້ວກໍອອກມານອກວົງເລັບ ຂຶ້ນກຳລັງ n ລົບ 1. ເຮົາເຫັນວ່າ n ກໍຄືເປັນງວດນັ້ນເອງນະ 12 12 ລົບ 1. ແຕ່ຕອນນີ້ຖ້າເຮົາໄດ້ເອົາ 12 ລົບ 1 ນີ້ ມັນໝາຍຄວາມວ່າເຮົາຫາຂອງເດືອນ 12 ນະ ເຮົາຈະລອງ ແຕ່ຂຶ້ນກຳລັງ 12 ລົບ 1 ນີ້ ຈະຕ້ອງວົງເລັບໃຫ້ເຂົາເຈົ້າເນາະ ເພາະວ່າບໍ່ຊັ້ນນີ້ຈະໄປຂຶ້ນກຳລັງ 12 ລ້າໆ ອອກມາເທົ່າໃດແລ້ວຈັ່ງມາລົບ 1 ນະ. ໂຕນີ້ຂຶ້ນກຳລັງ 12 ລົບ 1 ເຮົາ enter ໄປ ນີ້ເນາະ 4.236 4.236. ຖ້າເຮົາປັດເສດໄປນະ ຖ້າເຮົາມີການຫຍັບ ນີ້ 4.236 ນະ ກໍຄືເປັນຂອງງວດທີ 12. ຖ້າເຮົາຢາກໄດ້ງວດທີ 7 ງວດທີ 7 ກໍຕ້ອງເອົາໄປເທົ່າໃດ? ບໍ່ແມ່ນ B5 ເນາະ ໂຕນີ້ B5 ມັນເປັນ 12. ຖ້າຢາກໄດ້ງວດທີ 7 ກໍຕ້ອງຄລິກໃສ່ໝ່ອງເລກ 7 ນີ້ເລີຍ ເອົາເປັນ 7 ເລີຍ ແລ້ວກໍລົບ 1 ນີ້ ເປັນ 38.84 ນີ້ເນາະ 38.84 ເປັນງວດທີ 7. ນີ້ຄືການຄິດໄລ່ເບ້ຍທົບຕົ້ນເນາະ ແລະ ຍັງບໍ່ໝົດເນາະ ຍັງຕໍ່ໂຕ interest ນີ້ກະ copy ໄປ ແລະ ຍັງບໍ່ໝົດເທົ່ານີ້ເນາະ. ຕໍ່ມານີ້ ຖ້າເກີດວ່າເຮົາຕ້ອງການຝາກ 2000 ແມ່ນບໍ່? ຕ້ອງການຝາກ 2000 ແລ້ວເຮົາໄດ້ດອກເບ້ຍເທົ່ານີ້ ແລະ ໃນກໍລະນີທີ່ເຮົາຢາກຝາກປະຈຳເດ້ ເຮົາບໍ່ມີເງິນຮອດ 2000 ເນາະ ຢາກຝາກປະຈຳ ແຕ່ວ່າຢາກໄດ້ເງິນເພີ່ມສະສົມແບບດຽວກັນ. ໂຕນີ້ເປັນ ເຂົາເອີ້ນວ່າເປັນເງິນເພີ່ມສະສົມ ແຕ່ມັນມີອີກຕົວໜຶ່ງທີ່ເຂົາເຈົ້າເອີ້ນເປັນມູນຄ່າສະສົມ ແຕ່ກໍໝາຍເຖິງຄ່າດຽວກັນນີ້ແຫຼະ ແຕ່ມັນຈະຕ່າງຢູ່ໝ່ອງທີ່ວ່າ ຖ້າເປັນເງິນເພີ່ມສະສົມນີ້ ເຂົາເຈົ້າຈະໝາຍເຖິງຈະຝາກບາດດຽວ ແລະ ຈະໄດ້ເປັນ future value ຕົວນີ້. ແຕ່ຢູ່ໃນບົດຮຽນກໍບອກວ່າ ຖ້າເປັນມູນຄ່າສະສົມນີ້ ຈະໝາຍເຖິງມີການຝາກປະຈຳເນາະ ແລະ ໄດ້ future value ຕົວນີ້ອອກມາ. ທີນີ້ເຮົາຈະໄປຫາວ່າ ເຮົາຢາກຝາກແບບປະຈຳ ຄືບໍ່ມີເງິນຫຼາຍໆບາດດຽວເນາະ ແຕ່ຢາກໄດ້ມີເປົ້າໝາຍເທົ່ານີ້ນະ ແຕ່ດອກເບ້ຍຈະປ່ຽນໄປແລ້ວເນາະ ເຮົາສັງເກດເບິ່ງ. ທີນີ້ເຮົາຈະມີການຄລິກຂວາ move or copy ນີ້ເນາະ ຄລິກໃສ່ບ່ອນນີ້ແລ້ວກໍ ติ๊ກ create copy ຈະໄດ້ມາເປັນຕົວທີສອງ. ຕອນນີ້ເຮົາຢາກຫາຄ່າທີ່ມັນ ຄ່າຝາກປະຈຳເນາະ ວ່າເຮົາຈະເຮັດແນວໃດຝາກປະຈຳ ເຮົາຈະໄດ້ເທົ່ານີ້. ໃນການຫາຄ່າຝາກປະຈຳນີ້ ເຮົາຈະມີໂຕ future value ຢູ່ແລ້ວເນາະ rate ໂຕນີ້ອາດຈະຫາ PMT ນັ້ນເອງເນາະ. ຖ້າສົມມຸດວ່າເຮົາຫາ PMT ເຮົາກະຄລິກໃສ່ rate ໂຕນີ້ rate ກະຄລິກໃສ່ແລ້ວເນາະ number period ກະ 12 present value ໂຕ present value ນີ້ ຖ້າຈະຫາຄ່າໂຕຝາກປະຈຳ ຈະຕ້ອງເປັນສູນຢູ່ເນາະ ເພາະວ່າຈະບໍ່ມີການເອົາເງິນເຂົ້ານີ້. ເຮົາຈະຕ້ອງຫາໂຕນີ້ກ່ອນ ໃສ່ເປັນສູນເລີຍ ແລະ future value ກໍແບບເກົ່າເປະເລີຍ. ນີ້ເຮົາຈະໄດ້ ຖ້າຝາກປະຈຳແມ່ນຝາກ 186.23. ບາດນີ້ເຮົາຈະລອງລຶບໂຕນີ້ອອກ ລຶບອອກໄປເລີຍ ບໍ່ມີການຝາກແບບນັ້ນ. ເຮົາຈະຝາກປະຈຳເນາະ copy ຄລິກຂວາ copy ແລ້ວກໍມາ paste ໃສ່ນີ້ເລີຍ. ມີການຝາກປະຈຳ ແລະ ແນ່ນອນວ່າການຝາກປະຈຳນີ້ບໍ່ມີ present value ບໍ່ມີເນາະ. ຝາກປຶບ ບໍ່ເຫັນວ່າຊິໄດ້ດອກເບ້ຍຫຍັງເລີຍເນາະ. ແລະ ມາຕໍ່ ການຍົກຍອດມາໄວ້ທ້າຍງວດເລີຍ ແລະ ມາຮອດງວດທີສອງ ກໍຍົກມາຕັ້ງໃໝ່ ຍົກມາຕັ້ງໃໝ່ ແລ້ວກໍໄດ້ກຳໄລເນາະ. ບາດນີ້ໄດ້ດອກເບ້ຍ ດອກເບ້ຍກໍເອົາ 186.23 ລະ ໄປຄູນໃຫ້ FC ຄູນໃຫ້ BC ກໍຄືເປີເຊັນນີ້ເນາະ ກໍຈະອອກເປັນດອກເບ້ຍຢູ່ນີ້. ແລະ ແນ່ນອນວ່າຝາກປະຈຳຈະຕ້ອງຖືກ copy ລົງໄປເລື້ອຍໆເນາະ. ເຮົາຈະ copy ລົງໄປເລື້ອຍໆ ນີ້ ຝາກປະຈຳ ຍົກຍອດຂຶ້ນມາ ໄດ້ເງິນມາອີກເນາະ ໄດ້ເງິນມາ ໄດ້ດອກເບ້ຍມາ 3.26 ແລະ ແນ່ນອນວ່າກໍຕ້ອງເອົາເງິນຕົ້ນມາບວກໃຫ້ດອກເບ້ຍ ປະໄວ້ໃຫ້ເຮົາເນາະ. ແລ້ວມາຮອດຊ່ວງດຽວກັນອີກ ກໍເອົາເງິນມາຝາກອີກ 186.23 ອີກ ຝາກປະຈຳເລີຍ. ມາຮອດຕົງນີ້ ເຂົາກໍເອົາສາມຍອດມາລວມໃສ່ກັນເນາະ ກໍຄືເອົາ sum ເລີຍ ເທົ່າກັບສາມຍອດນີ້ມາລວມໃສ່ກັນເລີຍ ແລະ copy ລົງໄປເລື້ອຍໆເລີຍ. ແລະ ຕໍ່ມາເຮົາຈະເຫັນວ່າ ເມື່ອເຮົາຍົກຍອດໄປ ໄດ້ດອກເບ້ຍກໍລວມລົງມາ ໂຕນີ້ກໍຕ້ອງຍົກຍອດມາເນາະ ຍົກຍອດມາແລ້ວກໍຄູນໃຫ້ຄືເກົ່າເນາະ ເອົາເງິນມູນຄ່າປັດຈຸບັນນີ້ໄປຄູນໃຫ້ເປີເຊັນຄືເກົ່າ ແລ້ວກໍອອກມາເປັນດອກເບ້ຍທີ່ເຮົາຈະໄດ້. ກໍມາຮອດຊ່ວງດຽວກັນອີກ ກໍຝາກອີກ ຝາກປະຈຳອີກ ເອົາສາມຍອດມາລວມໃສ່ກັນອອກມານີ້ ແລ້ວກໍມາຍົກຍອດຂຶ້ນມາເປັນຕົ້ນງວດທີສີ່ ແລະ ແນ່ນອນວ່າດອກເບ້ຍຄືເກົ່າເນາະ 1.75 ເປີເຊັນ ກໍເອົາໄປ 1.75 ເປີເຊັນນີ້ແຫຼະ ໄປຄູນໃຫ້ນີ້ເລີຍ ມູນຄ່າປັດຈຸບັນນີ້ກໍອອກມາເປັນດອກເບ້ຍ. ສາມາດລັອກ ຖ້າຈະເຮັດຕາມໂຕນີ້ກໍຕ້ອງລັອກ BC ໄວ້ FC ແລ້ວກໍມີການ copy ຂຶ້ນ ມັນກໍເປັນຄ່າເດີມນັ້ນແຫຼະເນາະ ແຕ່ວ່າມັນມີສູດຢູ່ກ່ອນໜ້ານີ້ແລ້ວ. ແລະ ຕອນນີ້ເຮົາຈະເຫັນວ່າເງິນທີ່ໄດ້ມາເນາະ ເປັນ 2,462.88 ກັບໄປເບິ່ງຕົວເກົ່າ 2,462.88 ຄືກັນເລີຍເນາະ ຕ່າງແຕ່ຕົວເກົ່ານີ້ແມ່ນຝາກບາດດຽວ 2,000 ແຕ່ຕົວໃໝ່ນີ້ແມ່ນຝາກປະຈຳ 162 ປະຈຳເລີຍ. ທີນີ້ມາເບິ່ງດອກເບ້ຍນີ້ out ເທົ່າກັບ ລວມໃສ່ກັນເລີຍ ດອກເບ້ຍຈະຕ່າງໄປນະ 228.15 ເບິ່ງຕົວເກົ່າດູ 400 ຕົວເກົ່າໄດ້ຫຼາຍກວ່າ ຍ້ອນວ່າເງິນຝາກສູງກວ່າເນາະ ແລ້ວກໍໄດ້ດອກເບ້ຍແບບສູງໆມາຕະຫຼອດຕັ້ງແຕ່ເລີ່ມຕົ້ນເລີຍ ແລະ ຕົວນີ້ໄດ້ດອກເບ້ຍຕ່ຳໆມາ ເພາະວ່າເລີ່ມເອົາເງິນເຂົ້າເທື່ອລະໜ້ອຍນັ້ນເອງ. ສະນັ້ນເຮົາມີສູດເນາະ ມີສູດທີ່ຈະຄິດໄລ່ຕົວນີ້ແບບລັດໆ ມັນມີການຝາກປະຈຳ ກໍຄືເປັນສູດຕົວດຽວກັນນີ້ແຫຼະເນາະ. ສົມມຸດເຮົາລຶບພວກນີ້ອອກໃຫ້ໝົດເລີຍ ນີ້ ເຮົາຈະຫາຄ່າ future value ຕົວນີ້ future value ກໍເທົ່າກັບ ເມື່ອກີ້ນີ້ເຮັດໃຫ້ເບິ່ງແລ້ວເນາະ FV ເປີດວົງເລັບ rate ກະແບບເກົ່າ ຈຸດຕໍ່ໄປ number period ກະ 12 ຈຸດຕໍ່ໄປອີກ. ນີ້ກໍຄືເປັນ payment amount ກະເປັນເງິນຝາກປະຈຳນັ້ນເອງ ເຊິ່ງເຮົາຄລິກໃສ່ບ່ອນໃດບ່ອນໜຶ່ງກໍໄດ້ນະ ແລະ present value ແນ່ນອນຢູ່ແລ້ວວ່າບໍ່ມີການຝາກເງິນເຂົ້າໄປກ່ອນ ຈະບໍ່ມີເນາະ ເພາະສະນັ້ນເຮົາອາດຈະໃສ່ເປັນ 0 ແລະ ຕໍ່ໄປກໍແມ່ນ end of period ໃສ່ເປັນ 0 ອີກ ປິດວົງເລັບ. ຄ່າທີ່ໄດ້ອອກມາກໍຄື 2462.88 ນັ້ນເອງ. ຕົວນີ້ 2022.88 ຄືກັນເລີຍນະ. ນີ້ຄື future value ໃຊ້ໄດ້ທັງສອງແບບເລີຍ ບໍ່ວ່າຈະເປັນແບບທີ່ມີເງິນຕົ້ນ ສົມມຸດວ່າເຮົາເອົາເງິນຕົ້ນເຂົ້າໄປ 100 ເນາະ ເອົາເງິນຕົ້ນເຂົ້າໄປ 100 ມູນຄ່າ future value ຫຼືວ່າມູນຄ່າສະສົມນະ ມັນຈະເພີ່ມຂຶ້ນ. ເນຍ ເຮົາເອົາເຂົ້າໄປ 100 ແລ້ວມີການຄິດດອກເບ້ຍໄປ ນີ້ເນາະ ຄິດດອກເບ້ຍໄປ. ເພາະສະນັ້ນແລ້ວນີ້ ເບິ່ງເລີຍວ່າ future value ຂອງເຮົາ 2586 ນີ້ກໍ 2586 ຄືກັນ. ແຕ່ວ່າໃນສູດຂອງເຮົາບໍ່ມີຮອດໂຕນັ້ນເນາະ ເຮົາຕ້ອງໄດ້ໄປຄິດໄລ່ສອງສ່ວນ ແລ້ວຈຶ່ງມາປະສົມປະສານໃສ່ກັນ ແຕ່ເຮົາບໍ່ໄປຮອດຂັ້ນນັ້ນ ລຶບອອກກ່ອນເນາະ. ຕອນນີ້ການຄິດໄລ່ແບບນີ້ນີ້ ໃນປຶ້ມຂອງເຮົາມີບໍ່ ນອກຈາກ future value ຂອງສູດໃນ Excel ແລ້ວນີ້ ມີເນາະ ນີ້ເລີຍ. ໄປບໍ່ຖືກບ່ອນອີກ ນີ້ ສູດຕົວນີ້ເນາະ ເຮົາຈະຫາ S ທີ່ເປັນ future value copy ມາເລີຍເນາະ ນີ້ ໃຫ້ເຫັນແບບນີ້ເລີຍ. ຢູ່ໃນນີ້ເຮົາຈະເຫັນວ່າຖ້າຈະຫາ future value ເຮົາຈະລຶບຕົວນີ້ອອກ ເປັນຂອງສູດຂອງເຮົາ ເທົ່າກັບ R ເລີຍເນາະ R ກໍຄືເງິນຝາກປະຈຳນັ້ນເອງ. ຄລິກບ່ອນໃດກໍໄດ້ ໄປຄູນໃຫ້ ເປີດວົງເລັບ ປິດພ້ອມ. ຄລິກໃສ່ເທິງນະ ຈະເຫັນຕົວໃຫຍ່ກວ່າ 1 ບວກໃຫ້ I ກໍຄືເປີເຊັນນັ້ນເອງ ແລະ ໄປຂຶ້ນກຳລັງ N ເນາະ ກໍຄື 12 ງວດນັ້ນເອງ 12 ແລ້ວໄປລົບໃຫ້ 1 ອອກມາເທົ່າໃດ ແລ້ວໄປລົບໃຫ້ 1 ແລະ ທັງໝົດເນາະ ຕ້ອງອ້ອມວົງເລັບເອົາ ທັງໝົດຈະຕ້ອງມາຫານໃຫ້ I ກໍຄືເປີເຊັນນັ້ນເອງ ແລ້ວເຮົາກົດ Enter ໄປ ຜົນທີ່ໄດ້ຮັບທີ່ອອກມາກໍຄືເປັນ 2462 ນັ້ນເອງ. ເມື່ອກີ້ນີ້ເຮົາເອົາ 100 ອອກເນາະ ເປັນ 0 2462.88 ນີ້ກໍຄືສູດທີ່ເຮົາ ນີ້ 2462.88 ສູດຕົວນີ້ເນາະ. ນີ້ໃສ່ນີ້. ທີນີ້ການຄິດໄລ່ສູດຕົວນີ້ນີ້ ມັນມີອີກສູດຕໍ່ໄປອີກເນາະ. ຖ້າເກີດວ່າເຮົາຢາກຈະຫາເງິນຝາກບາດດຽວນະ ຈະເຮັດຈັ່ງໃດນະ? ເງິນຝາກບາດດຽວກໍຄື 2000 ເຮົາຮູ້ຢູ່ແລ້ວແຫຼະວ່າ 2000 ແລ້ວຈະອອກມາແບບນີ້. ເຮົາຢາກຈະຫາເງິນຝາກແບບບາດດຽວ ກັບມາບາດນີ້ ໃສ່ສູດໜຶ່ງໃນສອງສູດນີ້ໄດ້ເນາະ. ໃສ່ສູດນີ້ກໍໄດ້ ໃສ່ສູດນີ້ກໍໄດ້ເນາະ. ເຮົາຈະ copy ເອົາສູດນີ້ດີກວ່າ ນີ້ ກັບມາ paste ເຮົາຈະຫາ A ນັ້ນເອງ. A ກໍຄືເງິນຝາກບາດດຽວ ແລະ ແນ່ນອນມັນຈະອອກເປັນ 2000 ເຮົາຮູ້ຢູ່ແລ້ວມັນຈະອອກເປັນ 2000. ເຮົາຈະລອງລຶບອອກ ປັງ ເພາະວ່າເຮົາຕ້ອງການເງິນເພີ່ມສະສົມເປັນຈຳນວນ 2462.88 ເດ້ ເປົ້າໝາຍຂອງເຮົາ. ເພາະສະນັ້ນ ຕົວເລືອກຄືຝາກປະຈຳ ຫຼື ຝາກບາດດຽວ. ຝາກປະຈຳກໍແມ່ນ 168.23. ເພາະສະນັ້ນນີ້ກໍສາມາດຫາເນາະ ເຮົາຮູ້ເງິນຝາກປະຈຳ ຮູ້ດອກເບ້ຍ ຮູ້ຈຳນວນງວດ ເຮົາສາມາດໃຊ້ສູດຕົວນີ້ເພື່ອຫາ S ຫຼືວ່າຫາ future value ທີ່ອອກມາເປັນຕົວນີ້ເນາະ ນີ້ສູດແບບນີ້ເລີຍ. ທີນີ້ເຮົາຈະມາຫາເງິນຕົ້ນກໍຄື present value ໂດຍການໃຊ້ສູດຕົວ A ເນາະ. ເຮົາຈະຫຍັບຕົວນີ້ໄປຊະ ໃຊ້ສູດຕົວ A ນີ້ ຕົວ A ກໍຈະຢູ່ນີ້ເນາະ present value ເທົ່າກັບ R ເລີຍເນາະ R ກໍຄືເງິນຝາກປະຈຳນີ້ເອງ. ນີ້ ຄລິກໃສ່ບ່ອນນີ້ກໍໄດ້ ຄູນໃຫ້ ເປີດປິດວົງເລັບເລີຍ ເພາະວ່າເຮົາຈະຕ້ອງໄປສ່ວນໃຫ້ທາງລຸ່ມອີກຢູ່ 1 ລົບໃຫ້ ເປີດປິດວົງເລັບອີກ ໜຶ່ງສ່ວນ ແລ້ວກໍເປີດປິດວົງເລັບອີກ ເພາະວ່າມັນຈະຕ້ອງໄປສ່ວນໃຫ້ ໜຶ່ງບວກໃຫ້ i ກໍຄືເປີເຊັນນີ້ເນາະ ແລະ ແນ່ນອນວ່າຕ້ອງໄປຂຶ້ນກຳລັງໃຫ້ n 12 ນີ້ ແລະ ທັງໝົດເນາະ ແມ່ນລະ ມັນກວມຢູ່ແລ້ວ ທັງໝົດກໍຄືວົງເລັບສີດຳນັ້ນເອງ ໄປຫານໃຫ້ i ກໍຄື 1.75 Enter ໄປເລີຍ ປັ້ງ ອອກມາເປັນ 2000 ນັ້ນເອງ. ຄືສູດຫາ A ກໍໝາຍຄວາມວ່າຫາມູນຄ່າທີ່ຈະເອົາໄປຝາກບາດດຽວ. ນີ້ ຖ້າສົມມຸດເຮົາພິມ 2000 ເຮົາຮູ້ແລ້ວມູນຄ່າທີ່ຈະໄປຝາກບາດດຽວ 2000 ໃສ່ນີ້ ປັ້ງ ແລ້ວກໍໄປລຶບອອກ ລຶບເງິນຝາກປະຈຳອອກໄປ ນີ້ ກໍຈະອອກມາຜົນທີ່ໄດ້ຮັບກໍຄືກັນເນາະ. ຕົວເລືອກຄືເຈົ້າຢາກຈະຝາກບາດດຽວ ເຈົ້າຕ້ອງໃສ່ 2000 ເຂົ້າໄປ ແລ້ວເຈົ້າຈະໄດ້ເປົ້າໝາຍເທົ່າກັນເນາະ ແຕ່ເປີເຊັນຕ່າງກັນນະ. ຝາກບາດດຽວເປັນເງິນທີ່ກ້ອນໃຫຍ່ນະ ເພາະສະນັ້ນເປີເຊັນຈະໄດ້ໃຫຍ່ມາຕັ້ງແຕ່ຕົ້ນມາເລີຍ ແຕ່ຝາກປະຈຳເປັນເງິນກ້ອນນ້ອຍ ເປີເຊັນຈະເລີ່ມນ້ອຍໆ ເລີ່ມໃຫຍ່ຂຶ້ນ ມັນກໍຈະໄດ້ດອກເບ້ຍທີ່ຕ່າງກັນນັ້ນເອງ. ນີ້ຄືການຫາ A ກໍຄືການຫາເງິນ present value ນັ້ນເອງເນາະ. ກໍໜ້າຈະໝົດເທົ່ານີ້ແລ້ວເນາະ ສຳລັບເບ້ຍທົບຕົ້ນ. ໂອ້ຍ ເບິ່ງກ່ອນ ມີອີກສູດໜຶ່ງບໍ່? ບໍ່ມີແລ້ວເນາະ ມີແຕ່ໂຕເປັນບົດຮຽນຕໍ່ໄປນັ້ນເອງ. ນີ້ໃນບົດຮຽນເຮົາກໍບອກວ່າເປັນ R ນີ້ກໍ ຕອນນີ້ບໍ່ມີເນາະ ມັນກໍຄືກັບ copy ມາເລີຍ ນີ້ R ກໍຄື ເຮົາຈະເອົາ 2000 ອອກໄປ ແລ້ວເມື່ອກີ້ນີ້ເປັນເທົ່າໃດລະ? ຖອຍຫຼັງກັບຄືນດີກວ່າ ນີ້ ເຮົາຈັ່ງໄປ copy ຕົວນັ້ນມາເນາະ copy ຕົວນີ້ Control C ກັບມາທີ່ future value ນີ້ ຢູ່ໃນປຶ້ມເຮົາກໍບອກວ່າ R ເປັນເງິນທີ່ຝາກປະຈຳນັ້ນເອງເນາະ ແລະ R ບໍ່ໄດ້ຂຽນໃສ່ຕົ້ນງວດ ເພາະວ່າມັນບໍ່ມີຢູ່ນີ້ເອງ ບໍ່ມີມູນຄ່າປັດຈຸບັນ. ຂອບໃຈສຳລັບການຮັບຊົມເນາະ ແລ້ວກໍລອງເອົາໄປສຶກສາ ຫຼືວ່າໄປຝຶກເຮັດເບິ່ງເນາະ ຈະໄດ້ຊຳນິຊຳນານ.